ບິກຊີ ລາຊະດຳລິ ບິກຊີ ຊຸບເປີເຊັນເຕີເນາະ. ໃຫ້ພາບບັນຍາກາດເລົ່າເລື່ອງໄປດ້ວຍເດີທ່ານຜູ້ຊົມ ເຖິງຈະບໍ່ຄ່ອຍເວົ້າຫຼາຍປານໃດເນາະ. ອັນນີ້ເຂົາເຈົ້າເອົາລົດເຂັນມາຈອດໄວ້ຕົງນີ້ເດີ ເຄີຍບອກວ່າເຍອະມາກໆ ທ່ານຜູ້ຊົມ. ບິກຊີ ລາຊະດຳລິ ຊຸບເປີເຊັນເຕີເນາະ. ໂອ້ໂຫ ນີ້ເຂົາເຈົ້າເດີນລົງ ເລື່ອນລົງມາເນາະ. ທາງນີ້ຈະເປັນອາຫານສົດເນາະ ເປັນປາ ນີ້ຈະເປັນກຸ້ງ 189 ບາດ. ອັນນີ້ຈະເປັນຜົນລະໄມ້ ສົ້ມໂອ ມີສັບປະລົດ ຄືໝາກນັດເດີທ່ານຜູ້ຊົມ ໝາກນັດ. ອັນນີ້ຈະເປັນຖົ່ວລຽນຕະຫຼອດປີ ມີຕະຫຼອດປີເລີຍເນາະ ຫອມມາກເລີຍ. ທ່ຽວບິກຊີ ຊຸບເປີເຊັນເຕີ ບິກຊີ ລາຊະດຳລິເດີທ່ານຜູ້ຊົມ. ນີ້ເຂົາເຈົ້າເດີນອອກມາຈາກບິກຊີ ລາຊະດຳລິ ບິກຊີ ຊຸບເປີເຊັນເຕີເດີທ່ານຜູ້ຊົມ. ນີ້ກໍຄົນເຂົາເຈົ້າກໍມານັ່ງລໍ ມານັ່ງລໍ ມານັ່ງຫຼິ້ນກັນຕົງນີ້ເດີທ່ານຜູ້ຊົມເດີ. ອັນນີ້ກໍກຳລັງເດີນມາຈະໄປເຂົ້າບິກຊີເດີທ່ານຜູ້ຊົມ. ເຈົ້າກຳລັງເດີນມາ ວິ່ງອອກມາ ວິ່ງອອກມາ. ເດີໄທຈະພາໄປວິ່ງ ໄປດູເລີຍເນາະ. ຝຣັ່ງຕ່າງຊາດເຂົາເຂົ້າບິກຊີ. ແອເຢັນມາກເລີຍ. ນີ້ເປັນໝ່ອງຂາຍລອງເທົ້າເນາະ. ມາດູວ່າຊ່ວງເວລາ 3 ທຸ່ມນີ້ຄົນຈະເຍອະຂະໜາດໃດເນາະ. ເຂົາເຈົ້າກຳລັງລໍກັນເຍອະມາກເລີຍ. ມັນກໍຂາຍລອງເທົ້າດ້ວຍເດີທ່ານຜູ້ຊົມເດີ. ຄົນກໍຍັງເຍອະຢູ່ເນາະ ຍັງຫຼາຍພໍສົມຄວນເດີ. ນີ້ຈະເປັນເຂົາຈ່າຍເງິນຮຽບຮ້ອຍແລ້ວ ເຂົາຈະມາຕົງນີ້ເນາະ. ນີ້ກຳລັງເອົາລົດເຂັນດ້ວຍ. ຊາວຍີ່ປຸ່ນຊົນກັນແລ້ວ. ເຂົາເຈົ້າມາຈ່າຍເງິນຕົງນີ້ເດີທ່ານຜູ້ຊົມເດີ. ບິກຊີ ລາຊະດຳລິ ບິກຊີ ຊຸບເປີເຊັນເຕີເນາະ. ເຂົາເຈົ້າມາຈ່າຍເງິນກັນຢູ່ຕົງນີ້ເຍອະມາກໆເລີຍ. ໂອ້ ບິກຊີນີ້ຝຣັ່ງຕ່າງຊາດ ຊາວຍີ່ປຸ່ນເຍອະມາກໆ ຄົນຈີນເຍອະມາກໆ ເຂົາຊື້ອາຫານການກິນເນາະ. ສ່ວນໃຫຍ່ເຂົາຈະຊື້ອາຫານແຫ້ງເນາະ. ບໍ່ເຄີຍເລີຍ ນີ້ເລີຍ. ພະນັກງານບິກຊີວ່າ ເຂົາເຈົ້າມາແຕ່ທາງໃດ ບໍ່ເຄີຍຊື້ຂອງ ບໍ່ເຄີຍເຂົ້າ. ໂອ້ ເຍອະມາກໆ ເຂົາຈະເດີນແຊັກໆແຊັກໆເດີທ່ານຜູ້ຊົມເດີ. ໃຫ້ພາບບັນຍາກາດເລົ່າເລື່ອງໄປດ້ວຍເດີທ່ານຜູ້ຊົມ ເຖິງຈະບໍ່ຄ່ອຍເວົ້າຫຼາຍປານໃດເນາະ. No, where is the seaweed? Where is the seaweed? Where is the seaweed? ເຍອະແທ້ ມື້ນີ້ວັນເສົາເດີທ່ານຜູ້ຊົມ ວັນເສົາ ວັນທີ 5 ເມສາຍົນ 2568. ອັນນີ້ເຂົາເຈົ້າເອົາລົດເຂັນມາຈອດໄວ້ຕົງນີ້ເດີ ເຄີຍບອກວ່າເຍອະມາກໆ ທ່ານຜູ້ຊົມ. ບິກຊີ ລາຊະດຳລິ ຊຸບເປີເຊັນເຕີເນາະ. ໂອ້ໂຫ ໄມ່ທຳມະດາ. ອັນນີ້ໜ້າຈະເປັນຊັ້ນທີ່ເທົ່າໃດເນາະ? ດູກ່ອນ ດູໄປເລື້ອຍໆກ່ອນ. ອັນນີ້ໜ້າຈະເປັນຊັ້ນທີສອງເນາະ. ອັນນີ້ເປັນຊັ້ນທີສອງເດີທ່ານຜູ້ຊົມ. ນີ້ເຂົາເຈົ້າເດີນລົງ ເລື່ອນລົງມາເນາະ. ອຸ້ຍ ອຸ້ຍ ອຸ້ຍ. ດຽວເດີນໄປເລີຍເນາະ. ໂອ້ ສ່ວນໃຫຍ່ເຂົາຊື້ອາຫານແຫ້ງເດີທ່ານຜູ້ຊົມເດີ ຜົນລະໄມ້ອົບແຫ້ງ ອາຫານແຫ້ງເນາະ. ນີ້ຈະເປັນພວກນ້ຳດື່ມ ແຕ່ຊື້ນີ້ຕ້ອງລໍຄິວຍາວມາກເລີຍນະເນີ້ຍ ຈ່າຍຕັງ. ດູ ເຂົາຈະຊື້ເປັນແພັກເລີຍ. ໂອ້ ທາງນີ້ຈະເປັນອາຫານສົດເນາະ ຂາໝູດ້ວຍ ເອົາໄປຕົ້ມແຊບໄໝ? ນີ້ຈະເປັນໄກ່ເນາະ ເປັນໄກ່ເດີທຸກຄົນ. ເນື້ອໄກ່ ຂາໄກ່. ອັນນີ້ຈະເປັນປາ ອັນນີ້ຈະເປັນກຸ້ງ 189 ບາດ. ອັນນີ້ຈະເປັນຜົນລະໄມ້ ສົ້ມໂອ. ອັນນີ້ສັບປະລົດ ຄືໝາກນັດເດີທ່ານຜູ້ຊົມ ໝາກນັດ ໝາກນັດ. ອັນນີ້ຈະເປັນຖົ່ວລຽນຕະຫຼອດປີ ມີຕະຫຼອດປີເລີຍເນາະ ຫອມມາກເລີຍ. ເຈົ້າຈ່າຍເງິນນີ້ຕູ້ຍາວມາກໆເລີຍ. ໂອ້ ເຕັມລົດເຂັນເລີຍທ່ານຜູ້ຊົມ ເຫັນບໍ່? ແຕ່ສ່ວນໃຫຍ່ເຂົາເຈົ້າຈະສະແກນເອົາ ບໍ່ແມ່ນເງິນສົດເນາະ ເຂົາເຈົ້າຈະສະແກນເອົາເດີທ່ານຜູ້ຊົມເດີ. ນີ້ລະ ຄົນກໍເຍອະມາກໆ. ກໍໃຫ້ຝາກກົດໄລ ກົດແຊ ກົດຕິດຕາມ ຄອມເມັນຕິຊົມໄດ້ເນາະ. ຄລິບນີ້ເຄີຍຈະຂໍລາຈົບແຄ່ນີ້ກ່ອນ ພົບກັນຄລິບໜ້າ ຂອບຄຸນຄັບ.